ຈະໄດ້ມີການເລັ່ງໃນເລື່ອງຂອງການພັດທະນາເຊັ່ນດຽວກັນເນາະ. ສຳລັບການພັດທະນາອີກໜຶ່ງສະຖານທີ່ທ່ອງທ່ຽວທີ່ໜ້າສົນໃຈ, ມາຕິດຕາມພ້ອມກັນ. ຖ້າເວົ້າເຖິງສະຖານທີ່ທ່ອງທ່ຽວໃນນະຄອນຫຼວງວຽງຈັນແລ້ວ, ໃນປັດຈຸບັນນີ້ຖືໄດ້ວ່າມີຢູ່ບໍ່ໜ້ອຍເລີຍ, ເຊິ່ງການທ່ອງທ່ຽວແບບທຳມະຊາດກໍພວມເປັນທີ່ນິຍົມຫຼາຍໃນການພັກຜ່ອນໃນວັນພັກວຽກ ຫຼື ສັງສັນກັບຄອບຄົວ, ຄູ່ຮັກ, ໝູ່ຄະນະ ແລະ ນັກທ່ອງທ່ຽວຕ່າງປະເທດນັ້ນເອງ. ສຳລັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດສຸດໃຈ ກໍເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ບໍ່ໄກຈາກຕົວເມືອງ ແລະ ເໝາະແກ່ການພັກຜ່ອນເນາະ, ມີສິ່ງອຳນວຍຄວາມສະດວກ ແລະ ສາມາດທ່ຽວຊົມທຳມະຊາດໄດ້ຫຼາຍຢ່າງ ເຊັ່ນວ່າ ທີ່ພັກ, ມີຕູບສຳລັບນັ່ງພັກຜ່ອນ, ກິນເຂົ້າປ່າ, ຮ້ານອາຫານ, ມີອາຫານແບບພື້ນບ້ານ, ອາຫານລາວໄວ້ຄອຍບໍລິການ ແລະ ນອກຈາກນັ້ນແລ້ວກໍຍັງມີການສະແດງຈາກຊ້າງແສນຮູ້, ເຊິ່ງມີຄວາມສາມາດເຮັດໄດ້ຫຼາຍຢ່າງ ເຊັ່ນວ່າ ການຄຳນັບ, ການນົບ, ການເຕັ້ນ, ຢືນສອງຂາ ແລະ ເຕະບານກໍເປັນນຳອີກເນາະ. ແລ້ວກໍທ່ານໃດທີ່ວ່າໄປແລ້ວກໍຕ້ອງໄດ້ຢາກຂີ່ຊ້າງນີ້ກໍສາມາດຂີ່ໄດ້, ເປັນການຂີ່ຊ້າງທ່ອງທ່ຽວຊົມທຳມະຊາດ, ກໍສາມາດທີ່ຈະມ່ວນຊື່ນໄປກັບບັນຍາກາດໄດ້ເນາະ. ສຳລັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດສຸດໃຈນີ້ ແມ່ນເນັ້ນໃນເລື່ອງຂອງການພັດທະນາຕາມທິດຊີ້ນຳຂອງພັກ ແລະ ລັດຖະບານ, ໂດຍຈະຮັກສາທຳມະຊາດໄວ້ ແລະ ຫຼຸດຜ່ອນການຕັດໄມ້ທຳລາຍປ່າ, ອະນຸລັກສິ່ງແວດລ້ອມ ເພື່ອສົ່ງເສີມການທ່ອງທ່ຽວແບບທຳມະຊາດ ທີ່ກຳລັງເປັນຈຸດສົນໃຈຂອງສັງຄົມ ແລະ ນັກທ່ອງທ່ຽວຈາກຕ່າງປະເທດ. ສະຖານທີ່ທ່ອງທ່ຽວດັ່ງກ່າວແມ່ນມີເນື້ອທີ່ທັງໝົດ 17 ເຮັກຕານຳກັນ. ປັດຈຸບັນມີທີ່ພັກ 17 ຫຼັງ ແລະ ໃນອະນາຄົດຄາດວ່າຈະສ້າງໃຫ້ໄດ້ທັງໝົດ 50 ຫຼັງ, ມີຕູບສຳລັບນັ່ງພັກຜ່ອນ, ກິນເຂົ້າ 35 ຫຼັງ ແລະ ໃນອະນາຄົດຄາດວ່າຈະສ້າງໃຫ້ໄດ້ຕື່ມອີກ 100 ຫຼັງ. ມີຊ້າງເກົ້າໂຕແລ້ວໃນປັດຈຸບັນນີ້ ແລະ ມີສະລອຍນ້ຳ, ມີຮ້ານອາຫານ, ສວນດອກໄມ້ ແລະ ອື່ນໆອີກດ້ວຍ. ຖືໄດ້ວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວທາງດ້ານທຳມະຊາດທີ່ບໍ່ຄວນພາດ. ທ່ານໃດທີ່ກຳລັງຊອກຫາບ່ອນພັກຜ່ອນອາກາດດີໆ ຫຼື ກຳລັງຊອກຫາບ່ອນທ່ອງທ່ຽວຕ່າງໆ ໃນໂອກາດບຸນປີໃໝ່ລາວທີ່ຈະມາເຖິງນີ້ ກໍສາມາດໄປໃຊ້ບໍລິການກັບເພິ່ນກັນໄດ້ ແລະ ພິເສດທີ່ສຸດເລີຍເນາະ ພາຍໃນໂອກາດປີໃໝ່ທີ່ຈະມາເຖິງນີ້ ທາງສະຖານທີ່ທ່ອງທ່ຽວທາງທຳມະຊາດສຸດໃຈ ເພິ່ນຍັງຈະມີການສະແດງຄອນເສີດ, ເຊິ່ງວ່ານອກຈາກນີ້ແລ້ວຍັງມີເປັນອີກກິດຈະກຳຫຼາກຫຼາຍຢ່າງ ແລະ ສະຖານທີ່ກໍແມ່ນຕັ້ງຢູ່ທີ່ບ້ານຈຳປາ ເມືອງສີໂຄດ ນະຄອນຫຼວງວຽງຈັນນັ້ນເອງ. ແລະ ນີ້ກໍຖືວ່າເປັນພາບບັນຍາກາດເນາະ ສຳລັບອີກໜຶ່ງສະຖານທີ່ພັກຜ່ອນ ສຳລັບໃຜທີ່ວ່າບໍ່ຢາກຈະເດີນທາງໄກ ແຕ່ຢາກໄປຊົມໃນເລື່ອງຂອງທິວທັດທຳມະຊາດສວຍງາມ ກໍໄປກັນໄດ້ຢູ່ທີ່ໃນຕົວເມືອງນະຄອນຫຼວງກັນຢູ່. ການເດີນທາງກໍບໍ່ໄກປານໃດ, ເດີນທາງໄປມາສະດວກເນາະ ກັບສະຖານທີ່ທ່ອງທ່ຽວສຸດໃຈນັ້ນເອງ ຢູ່ທີ່ບ້ານຈຳປາ ເມືອງສີໂຄດ ນະຄອນຫຼວງວຽງຈັນ. ຢາກຈະໄປພັກຄ້າງຄືນກໍໄດ້ ເພາະມີທີ່ພັກ ມີຮ້ານອາຫານໄວ້ຄອຍບໍລິການທ່ານຢູ່ເນາະ ແລະ ທີ່ສຳຄັນແມ່ນຜູ້ໃດທີ່ວ່າຢາກຈະເບິ່ງໂຕຊ້າງ ພາລູກພາຫຼານໄປເບິ່ງກັນໄດ້ ແລ້ວກໍໄປຂີ່ກັນໄດ້ເນາະ ກໍຈະມີໂຕຊ້າງເກົ້າໂຕໄວ້ຄອຍບໍລິການເຊັ່ນດຽວກັນ. ອັນນີ້ກໍຖືວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ວ່ານຳມາຝາກທ່ານຜູ້ຊົມນີ້ໄດ້ຕິດຕາມກັນ ສຳລັບວັນພັກວັນຜ່ອນ ຫຼືວ່າໃນບຸນປີໃໝ່ລາວທີ່ຈະມາເຖິງນີ້ ຍັງບໍ່ຮູ້ວ່າຈະໄປທ່ອງທ່ຽວຢູ່ໃສ ກໍສາມາດທີ່ຈະໄປທ່ອງທ່ຽວກັນໄດ້ຢູ່ທີ່ນະຄອນຫຼວງວຽງຈັນຂອງເຮົານີ້ເອງເນາະ. ສຳລັບຊາວນະຄອນຫຼວງວຽງຈັນ ແນ່ນອນເລີຍວ່າບໍ່ຢາກຈະເດີນທາງໄກຢູ່ແລ້ວ ເພາະວ່າໃນໄລຍະຂອງບຸນປີໃໝ່ຕ່າງໆແບບນີ້ ການເດີນທາງໄປນອກຕ່າງໆ ຄ່ອນຂ້າງທີ່ຈະອັນຕະລາຍແດ່ເນາະ. ກໍຝາກກັນໄວ້ກໍແລ້ວກັນ ອີກໜຶ່ງສະຖານທີ່ທ່ອງທ່ຽວທີ່ໜ້າສົນໃຈ. ສະບາຍດີ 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 ເປີດຮັບ